ປູນເທປູນ ນີ້ເດ້ ເພິ່ນເຮັດງານເທເບິດມື້ເວັນນີ້ ເພິ່ນບໍ່ໄດ້ໃສ່ເສື້ອແຂນຍາວ ບໍ່ໄດ້ໃສ່ໝວກອີກ. ລະວັງຖັງຕີນເຈົ້າຂອງເດີ້. ມາເຮັດວຽກແຕ່ວານນີ້ແຫຼະພີ່ນ້ອງເນາະ ຍັງບໍ່ຮູ້ຊື່ເພິ່ນ ຮູ້ວ່າເພິ່ນຊື່ແນວໃດເນາະ. ສະບາຍດີເດີອ້າຍ ຊື່ແນວໃດເກາະ? ຕຸ້ຍ. ຊື່ຫຍັງເຈົ້ານະ? ຕຸ້ຍ. ຮະ? ຊື່ຕຸ້ຍ. ຕຸ້ຍ. ໂອ້ ອາຍຸຈັກປີແຫຼະ? ຮະ? 20 ນີ້ແຫຼະ. ຮະ? 20 ປີນີ້ແຫຼະ. 20 ກວ່າປີເນາະ. ໂດຍ. ຈຳບໍ່ໄດ້ບໍ່? ອໍ ເພິ່ນພາກັນເທຄານຈົນຢາກແລ້ວແຫຼະພີ່ນ້ອງເນາະ. ເອົາ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ພົບພໍ້ກັນຕອນຄ່ຳໆແລ້ວລະພີ່ນ້ອງເນາະ ມື້ນີ້. ເອົາ ຖືວ່າຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວບຸນເຜີຍ Channel ຄືເກົ່າ. ມື້ນີ້ພີ່ນ້ອງເນາະ ຢູ່ເຮືອນນ້ອງສາຍຝົນ ລຸງໂຈຍຄືເກົ່າ. ຊ່າງເພິ່ນກຳລັງເທຄານນີ້ ເທໄປແລ້ວຄານໜຶ່ງ. ໂອ້ ບືນໄດ້ແກະໄດ້ນີ້ເນາະ ໄວຢູ່ໄດ໋ພີ່ນ້ອງເອີຍເນາະ. ໄປທາງນັ້ນບາດນີ້ເນາະ ເພິ່ນກຳລັງເຮັດກຸກກົວຢູ່ພຸ້ນເນາະ. ປະຕູເພິ່ນກໍພຸ້ນ. ແດດຕອນເຊົ້າຄ່ຳເນາະ ແດດນີ້ກໍໄດ້. ຕັດໄມ້ຕໍ່ພີ່ນ້ອງ ມັນບໍ່ເຖິງ. ຮຽບຮ້ອຍບັດເນາະ ເທໃສ່ໄດ້ເລີຍບໍ່ບັດນີ້? ເທເລີຍ. ດຽວຊິໃຫ້ທາງ ຖາມເພິ່ນໄປນຳພີ່ນ້ອງເອີຍເນາະ ອ້າຍຜູ້ນັ້ນເນາະ ທີ່ວ່ານັ້ນນະເນາະ. ອໍ ເປັນທາງອັນນີ້ ເປັນປູນເທປູນ. ນີ້ເດ້ ເພິ່ນເຮັດງານເທເບິດມື້ເວັນນີ້ ເພິ່ນບໍ່ໄດ້ໃສ່ເສື້ອແຂນຍາວ ບໍ່ໄດ້ໃສ່ໝວກອີກ. ລະວັງຖັງຕີນເຈົ້າຂອງເດີ້. ມາເຮັດວຽກແຕ່ວານນີ້ແຫຼະພີ່ນ້ອງເນາະ ຍັງບໍ່ຮູ້ຊື່ເພິ່ນ ຮູ້ວ່າເພິ່ນຊື່ແນວໃດເນາະ. ສະບາຍດີເດີອ້າຍ ຊື່ແນວໃດເກາະ? ຕຸ້ຍ. ຊື່ຫຍັງເຈົ້ານະ? ຕຸ້ຍ. ຮະ? ຊື່ຕຸ້ຍ. ຕຸ້ຍ. ໂອ້ ອາຍຸຈັກປີແຫຼະ? ຮະ? 20 ນີ້ແຫຼະ. ຮະ? 20 ປີນີ້ແຫຼະ. 20 ກວ່າປີເນາະ. ໂດຍ. ຈຳບໍ່ໄດ້ບໍ່? ກະວ່າຊາວເທົ່າໃດ? ຮະ? ອ້າວ ພີ່ນ້ອງເອີຍເນາະ ມີທາງແມ່ຜູ້ໜຶ່ງເນາະ ເພິ່ນຄອມເມັນມາໃຫ້ທາງບ່າວເຜີຍສຳພາດເພິ່ນແດ່ວ່າ ຖ່າຍທຳ ຖ່າຍເພິ່ນແດ່ວ່າເນາະ ວ່າຖາມໄຖ່ເບິ່ງເພິ່ນວ່າ ຊີວິດເຮືອນຄອບຄົວເຮືອນຊານເພິ່ນເປັນຈັ່ງໃດເນາະ. ມີຄອບມີຄົວແລ້ວບໍ່? ມີ. ມີແລ້ວເນາະ. ໂດຍ. ມີເຮືອນມີຊານເປັນຂອງຕົວເອງແລ້ວ? ບໍ່ ບໍ່ມີເຮືອນເລີຍ. ບໍ່ມີບໍ່? ຍັງຢູ່ນຳພໍ່ ເຮືອນພໍ່. ຍັງຢູ່ນຳເຮືອນພໍ່ເຮືອນແມ່ເນາະ. ໂດຍ. ແຕ່ວ່າມີຄອບມີຄົວແລ້ວ. ໂດຍ. ມີລູກຈັກຄົນລະ? ສອງ. ລູກສອງຄົນ. ກວ່າແລ້ວຈັກ 20 ປີບໍ່? 27 28 ແລ້ວຈັກເນາະ. ປະມານນັ້ນແຫຼະ. ປະມານນັ້ນເນາະ. ເພິ່ນກໍມາເປັນກຳມະກອນເນາະ ຊ່ອຍຊ່າງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເຫັນເພິ່ນບໍ່ໄດ້ໃສ່ເສື້ອແຂນຍາວ ບໍ່ໄດ້ໃສ່ໝວກມາແຕ່ວານນີ້ພີ່ນ້ອງເນາະ. ຖາມໄຖ່ເພິ່ນກ່ອນເນາະ. ເຮັດຫຍັງຄູ່ມື້ນີ້ອ້າຍ ແບບວ່າເຮົາບໍ່ໄດ້ມາເຮັດພິທີ ເຮັດ ທາງສວນນີ້ແຫຼະ. ທາງສວນ. ໂດຍ. ໂອ້ ທາງສວນປູກມັນບໍ່? ໂດຍ. ເຮືອນເຈົ້າຢູ່ໃສ ເຮືອນເຈົ້ານະ? ພຸ້ນລະ ບ້ານສະໜູນໄຊພຸ້ນ. ບ້ານສະໜູນ ບ້ານຕົວພຸ້ນບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ບັດເມຍເດ ອາຍຸຈັກປີເມຍນະ? ເມຍ. ແມ່ນ. ປະມານນີ້ແຫຼະ. 20 ເນາະ. ໂດຍ. ຍັງບໍ່ໄດ້ເຫັນເຮືອນຊານເພິ່ນນະພີ່ນ້ອງເນາະ. ເພິ່ນກໍຍັງແບບ ເຂີນໆ ອາຍໆກ້ອງຢູ່ ຍັງເວົ້າບໍ່ຖືກບໍ່ຫຍັງແດ່ ກໍບໍ່ເປັນຫຍັງເນາະ ກໍຖາມໄຖ່ເບິ່ງກັນເບິ່ງ. ແຕ່ວ່າເຮືອນຊານນະຍັງບໍ່ມີເປັນຂອງຕົວເອງເນາະ. ໂດຍ. ຢູ່ນຳພໍ່ນຳແມ່ຢູ່. ໂດຍ. ນຳພໍ່ແມ່ນີ້ຄືພໍ່ເຖົ້າບໍ່ ຄືແນວໃດ? ຮະ? ແບບພໍ່ເຈົ້າຂອງບໍ່ ຄືວ່າພໍ່ເຖົ້າພໍ່ຫຍັງບໍ່? ພໍ່ເອງນີ້ແຫຼະ. ອໍ ພໍ່ເອງ. ໂດຍ. ອ້າວ ແບບຄອບຄົວນະບໍ່ມີໃຜບໍ່? ຮະ? ຄອບຄົວນະບໍ່ມີນ້ອງມີນຸ່ງບໍ່? ມີ. ມີຢູ່. ໂດຍ. ໂອ້ ແຕ່ວ່າຍັງບໍ່ມີເປັນເຮືອນຊານເປັນຂອງຕົວເອງ ກໍເລີຍຢູ່ເຮືອນພໍ່ແມ່ກ່ອນ. ໂດຍ. ໂອ້ ຈັກປີແລ້ວ ໄດ້ລູກໄດ້ເມຍມານີ້? ຫຼາຍປີເດ້ເນາະ ລູກເຕົ້າກໍສອງຄົນແຫຼະ. 5 ປີພຸ້ນແຫຼະ. 5 ປີ. ເນາະ ດຽວເຮົາຈັ່ງຖາມໄຖ່ເພິ່ນແບບນຳກັນນະພີ່ນ້ອງເນາະ ວ່າແມ່ນນັ່ງເວົ້າໃສເດ້ ເພິ່ນໃຫ້ເພິ່ນປະສົມປູນກ່ອນ. ອັນບອນທີ່ວ່າກັນ ອັນບອນທີ່ວ່າ ເອົາລະ ຖາມເພິ່ນອີກເທື່ອພີ່ນ້ອງເນາະ ໄປເລາະເບິ່ງກ່ອນ. ລາວຍັງໄປສົມປາສົມປູນຢູ່. ໂອ້ຍ ງານຂ້ອຍບໍ່ໄດ້ອັນເດີ ວ່າຈະມາຖາມຂ້ອຍນີ້ວ່າ. ນາຍຊ່າງນະ ຮະ ປູນຕົກທັບຕີນກັນແລ້ວບັດນີ້. ເຈົ້າຂອງນີ້ແຫຼະ. ເຮັດງານກໍໄປຖາມອີກແລ້ວ. ງານບໍ່ເດີນເດ້ເນາະ. ຕໍ່ແຖວນີ້ເນາະ ມັນບໍ່ເຖິງພີ່ນ້ອງເອີຍເນາະ. ເອົາ ຖືວ່າຢູ່ຈົນຄ່ຳພຸ້ນແຫຼະມື້ນີ້ພີ່ນ້ອງເອີຍເນາະ. ແລ້ວກໍຊິພາກັນກັບມື້ນີ້ພີ່ນ້ອງເອີຍ. ກັບ ໃຫ້ເທມາແລ້ວເນາະ ເດ້. ສອຍຄໍເພິ່ນກະດຶງເອົາແບບເຊືອກທີ່ວ່າເຮົານັ້ນນະພີ່ນ້ອງເນາະ ແຂນ 20 ກວ່າປີເພິ່ນວ່າເນາະ ແຕ່ວ່າເປັນຄົນທຸກວຽກແດ່ພີ່ນ້ອງເນາະ ໃຫ້ເຮັດສວນເລີຍນະ. ຕົກລົງກໍ ແຕ່ວ່າອາຍຸເພິ່ນ 20 ກວ່າປີນີ້ກໍ ຫ້ວຍ ກໍລຸ້ນນ້ອງເດ້ເນາະ ຕົວ 30 ປາຍແລ້ວຈັກບໍ່ ບໍ່ຮອດດອກເນາະ ເພິ່ນກໍຈຳບໍ່ໄດ້ພີ່ນ້ອງເອີຍເນາະ. ຈຳບໍ່ໄດ້. ຈຳບໍ່ໄດ້. ເພິ່ນລົດໃຫ້ມັນໄດ້ທີ່ກ່ອນ. ເທຄານແລ້ວ ເຮືອນທາງນອກສາກົນບາດນີ້ພີ່ນ້ອງເນາະ ເທຄານລອບ ເພິ່ນກໍເທຄານກາງ ແລ້ວກໍເອົາດິນເຂົ້າບາດນີ້ເນາະ ດິນເຂົ້າ. ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຊົມນຳກັນພີ່ນ້ອງເອີຍເນາະ. ສະບາຍດີເດີເນາະ ທາງສາວບຸນບ້ານເຮົາ. ຕູ້ເຮັດຫຍັງປະຕູນະ ຕ້ອງໃຊ້ຝົນທາງໃດກໍບໍ່ເນາະ ພີ່ນ້ອງເອີຍ. ໄດ້ມາສອງຄຸສາມຄຸແລ້ວເນາະ ມີຈັກຄຸ ຊື້ມາໃໝ່ບໍ່ຄຸນີ້ນະ? ໂດຍ. ໂອ້ ກໍໄຄແລ້ວເນາະ ມີຄຸຫິ້ວແລ້ວບາດນີ້. ເປັນຜູ້ຫິ້ວເນາະ ເພິ່ນເປັນຜູ້ປະສົມປູນພີ່ນ້ອງເນາະ ຫິ້ວບລັອກຫິ້ວຫຍັງ. ລູກເຕົ້າເຂົ້າໂຮງຮຽນເບິດແລ້ວບໍ່? ເຂົ້າໂຮງຮຽນຢູ່ບໍ່? ໂດຍ. ເຂົ້າໂຮງຮຽນຢູ່ເນາະ. ມີລູກຜູ້ຍິງຫຼືຜູ້ຊາຍ? ຜູ້ຊາຍຜູ້ໜຶ່ງ. ຜູ້ຊາຍຜູ້ໜຶ່ງ ລູກກົກບໍ່? ຍິງໜຶ່ງ. ອໍ ຊາຍໜຶ່ງ ຍິງໜຶ່ງເນາະ. ແຕ່ວ່າເພິ່ນເຫັນເພິ່ນກໍຄືສົງສານເພິ່ນຢູ່ພີ່ນ້ອງເນາະ ທີ່ວ່າເພິ່ນມາມື້ແລກກໍນະ. ນັ້ນ ຖາມໄຖ່ລອງເບິ່ງພີ່ນ້ອງເນາະ ກໍເພິ່ນກໍເຮັດວຽກໄປນຳ ຖາມໄປນຳນີ້ແຫຼະພີ່ນ້ອງເນາະ. ພາະວ່າເຮົາຊິນັ່ງຖາມແລ້ວເພິ່ນຢ້ານງານເພິ່ນບໍ່ເດີນ ພີ່ນ້ອງເອີຍເນາະ. ຖ້າມີໂອກາດກໍຊິຖາມເພິ່ນອີກເທື່ອ. ເພິ່ນກະຫາເງິນລ້ຽງຄອບລ້ຽງຄົວ ພີ່ນ້ອງເນາະ ລູກເຕົ້າ. ສວນມັນນະ ຫາກະຫາເພິ່ງເຮັດບໍ່? ຫາກະເຮັດບໍ່ ຫຼືວ່າໃດ? ຫຍັງ? ສວນມັນເຈົ້າຫາກະໄປຖາງ ຫາກະເລີ່ມໄປເຮັດນີ້ບໍ່? ໂດຍ. ຮະ? ໂດຍ. ເອີ ແຕ່ເກົ່າເດ້ຊະ? ແຕ່ເກົ່າບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ໂອ້ ໄຮ່ນາຕາກ້າໄດ້ເຮັດໄດ້ຫຼາຍຢູ່ບໍ່ເຂົ້າແຕ່ລະປີ? ໄດ້ຫຼາຍນະ. ພໍກຸ້ມກິນຢູ່ບໍ່ແຕ່ລະປີ? ບໍ່ກຸ້ມແຫຼະ. ບໍ່ກຸ້ມບໍ່? ໂອ້ ຄຸມື້ນີ້ເດ້ຊະ ເບິດແລ້ວບໍ່? ໄດ້ຢາກໝົດແລ້ວ. ເຂົ້ານ້ຳບໍ່ກຸ້ມກິນພີ່ນ້ອງເນາະ ໃກ້ຢາກເບິດແລ້ວວ່າຊັ້ນເນາະ. ໂອ້ ເພິ່ນກໍເອົາການເອົາງານຢູ່ພີ່ນ້ອງເອີຍເນາະ. ແບບຊິຮ້ອນຊິໜາວກໍບໍ່ໄດ້ໃສ່ເສື້ອແຂນຍາວ ສົ້ງແຂນຍາວເລີຍເນາະ ໃສ່ເສື້ອແຂນຍາວ ໃສ່ໝວກເລີຍ. ເອີ ໂດນເພິ່ນຢູ່ເດ້ພີ່ນ້ອງເອີຍເນາະ. ຖ້າຊິນັ່ງຖາມເພິ່ນຕົງໆ ບັດເພິ່ນຍັງບໍ່ວ່າງຢູ່ພີ່ນ້ອງເອີຍເນາະ. ດຽວໃຫ້ເພິ່ນນັ້ນວ່າງກ່ອນ ເທນັ້ນແລ້ວກ່ອນເນາະ. ນັ່ງລົມກັນໄດ້ບໍ່? ຮະ? ເອົາໃຫ້ຕົວນີ້ແລ້ວກ່ອນເນາະ ນີ້ແລ້ວກ່ອນພີ່ນ້ອງເອີຍ ຖາມໄຖ່ນຳກັນ. ເອົາ ບັດເຈົ້າມານີ້ໃສ ໄດ້ຍ່າງມາບໍ່ນີ້? ໃຊ່ ເຈົ້າມານີ້ເຮັດວຽກຢູ່ນີ້ຍ່າງມາ? ໂດຍ. ເອີ ໄກແທ້ໆພຸ້ນເນາະ ຜູ້ ລົດຖີບລົດຈັກບໍ່ໄດ້ມີບໍ່ຊະ? ມີ ນ້ອງຊາຍເອົາໄປ ລົດເຂົາ. ລົດເຂົາ ອໍ ມີກໍມີລົດນ້ອງຊາຍ. ໂດຍ. ລົດເຈົ້າຂອງເດ້ ບໍ່ມີບໍ່? ບໍ່ມີ. ບໍ່ມີ ຄືເວົ້າແຫຼະພີ່ນ້ອງເນາະ ເຮືອນຊານເພິ່ນກໍຍັງບໍ່ມີເນາະ. ຕອນນີ້ກໍອາໄສຢູ່ນຳພໍ່ນຳແມ່ກ່ອນ ໄດ້ຄອບມີຄົວແລ້ວກໍຍັງບໍ່ທັນໄດ້ມີເຮືອນມີຊານເປັນຂອງຕົວເອງ ຍັງນອນຢູ່ນຳພໍ່ຢູ່ວ່າຊັ້ນເນາະ. ລູກອີກສອງຄົນ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກະຖາມໄຖ່ເບິ່ງນຳກັນ. ຄ່ຳແລ້ວກະຍັງແດດຢູ່ເດ້ພີ່ນ້ອງເນາະ. ເອົາ ເບິ່ງຊົມກັນໄປນຳກັນເລື້ອຍໆ ພີ່ນ້ອງເນາະ. ແລ້ວເຮືອນທາງນ້ອງສາຍຝົນ ອາກາດກໍຖືວ່າຮ້ອນແດ່. ດຽວເຮົາຈັ່ງລົມນຳເພິ່ນອີກເທື່ອພີ່ນ້ອງ ໃຫ້ເພິ່ນເທຄານຕົວນັ້ນແລ້ວກ່ອນເນາະ. ເອົາ ເປີດພາບມາມື້ນີ້ກະຮຽບຮ້ອຍພີ່ນ້ອງເອີຍເນາະ. ຮຽບຮ້ອຍຕົວນີ້ ຄານນີ້ເນາະ ນີ້ເທຄານພີ່ນ້ອງເອີຍເນາະ. ງາມແລ້ວເຮືອນນ້ອງສາຍຝົນ ຮຽບຮ້ອຍແລ້ວ. ໂອ້ ລະວັງຢຽບຕະປູເດີ ເດີ. ງານເຂົ້າເດີ ໂອ້ຍ ບໍ່ໄດ້. ຍັງຫ້ອງນີ້ບາດນີ້ເນາະ. ມັດໃສ່ກັນ ເອີ ຕອນນີ້ກໍເລີ່ມແຫ້ງແລ້ວເນາະ. ມື້ອື່ນນີ້ກໍຖືວ່າເກັບກູ້ໄດ້ພີ່ນ້ອງເນາະ. ເອີ ຍັງເຫຼືອໜ້ອຍໜຶ່ງນີ້ເນາະ. ຍັງຊິປະສົມອີກແລ້ວບໍ່? ບໍ່ ເອົາເຈ້ຍມັນ. ເອົາເຈ້ຍມັນບໍ່? ເອີ ຍັງຢູ່ ເພິ່ນຍັງນັ້ນໃສ່ຢູ່ເນາະ. ໂອ້ ລົມນຳລາວກ່ອນຈັກໜ້ອຍພີ່ນ້ອງເນາະ ຖາມໄຖ່ເບິ່ງກ່ອນ. ເພິ່ນເອົາລວດມາມັດແບບນີ້ ຈອງເຂົ້າເນາະ ສີ່ຄົນພີ່ນ້ອງເອີຍເນາະ ເພິ່ນກະ ແຕ່ວ່ານ້ອງ ອັນນ່າ ເພິ່ນຜູ້ນີ້ເປັນ ເພິ່ນກະຫາມາຊ່ອຍເນາະ ກຳມະກອນມາແລ້ວກະພີ່ນ້ອງເອີຍ. ໂອ້ ໂອ້ ດຸນອິ້ວອີກເນາະ. ໄມ້ມັນຍາວໂພດຈັກ. ຢ້ານມັນເປັນຕິດສ້າງທາງໃນ. ຫຶ? ຢ້ານເປັນຕິດສ້າງທາງໃນນະ. ເອີ ຢ້ານມັນນ້ອຍ ເພາະວ່າທາງໃນເຮົາເຮັດບໍ່ໄດ້ ບໍ່ໄດ້ຕອກໃໝ່ເດ້. ໂອ້ ອີມັນບໍ່ ນີ້ກະໜຸ່ງ ນັ້ນແຫຼະເນາະ. ເບິດແລ້ວ ປະສົມໃໝ່ບາດນີ້ເນາະ. ອິນບັອກເພິ່ນກໍຍັງຫຼາຍຢູ່ພີ່ນ້ອງເນາະ. ຫາງກະກໍ່ຄານ ແລ້ວກະ ໂອ້ ມາເຮັດແລ້ວກໍຄັກເນາະພີ່ນ້ອງເນາະ ເຮືອນນ້ອງສາຍຝົນ ງາມຫຼາຍພີ່ນ້ອງເນາະ. ເອົາ ກໍຖືວ່າໄດ້ຂໍຕົວຈົບຄລິບແລ້ວພີ່ນ້ອງເອີຍເນາະ. ດຽວພົບພໍ້ກັນໃໝ່ ດຽວໃຫ້ເພິ່ນວ່າງໆ ມື້ໃໝ່ ດຽວເຂົ້າມາໃໝ່ກໍຈັ່ງຊິຖາມໄຖ່ເພິ່ນຄັກໆກ່ອນ. ຊື່ແນວໃດກໍລືມແລ້ວກີ້ນີ້. ຕຸ້ຍ ຕຸ້ຍເນາະ. ເອີ ຊື່ຕຸ້ຍເນາະພີ່ນ້ອງເນາະ. ເພິ່ນມາເຮັດຄູ່ມື້ຢູ່ດອກພີ່ນ້ອງເອີຍເນາະ ເພາະວ່າເຮົາຊິ ນັ້ນເພິ່ນບັດ ເພິ່ນຍັງໃຫ້ຄາວຽກຢູ່ຫັ້ນນະ. ເອີ ເອີ ເພິ່ນນີ້ເນາະ ຫົວແລ້ວ ຫົວແລ້ວບາດນີ້. ເບິ່ງເພິ່ນເຮັດວຽກພີ່ນ້ອງເນາະ ເພິ່ນກໍ ໂອ້ ຖືວ່າ ອ້າຍຕຸ້ຍເນາະ ຕຸ້ຍ ພີ່ນ້ອງເອີຍເນາະ ອ້າຍຕຸ້ຍ. ຄອບຄົວກະ ເຮືອນຊານກະຍັງບໍ່ມີເນາະ ອາໄສຢູ່ນຳພໍ່ ຄືເພິ່ນເວົ້ານະ ເບື້ອງຕົ້ນພີ່ນ້ອງເອີຍເນາະ. ແຕ່ເຮົາກະຍັງແບບບໍ່ໄດ້ໂອ້ລົມກັນ ນັ່ງກັນເຫິງ ເພິ່ນກະເຮັດວຽກນີ້ແຫຼະພີ່ນ້ອງເອີຍເນາະ. ເອົາ ຖ້າວ່າຜູ້ໃຫຍ່ທ່ານໃດພີ່ນ້ອງເນາະ ຊົດຊ່ອຍເພິ່ນເນາະ ກະຊົດຊ່ອຍມາໄດ້ພີ່ນ້ອງເນາະ. ທາງບ່າວເພິ່ນຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ເພິ່ນເວົ້ານະພີ່ນ້ອງເນາະ ກະຄອບມີຄົວແລ້ວເນາະ ແຕ່ວ່າຫາກຍັງອາໄສຢູ່ເຮືອນນຳພໍ່ນຳແມ່ ບໍ່ມີເຮືອນມີຊານເປັນຂອງຕົວເອງ ເປັນຫຍັງກໍຍັງບໍ່ມີວ່າເນາະ ແຕ່ວ່າມີລູກມີເມຍ ມື້ນີ້ກໍຫາເງິນຫາຄຳເນາະ ໃຊ້ຈ່າຍໃນຄອບຄົວແຫຼະພີ່ນ້ອງເອີຍເນາະ. ກໍຖືວ່າເຂົ້ານ້ຳກະຈ້ຳປາກໍຍັງບໍ່ກຸ້ມກິນເພິ່ນວ່າເນາະ. ຕອນນີ້ກຳລັງໄປຖາງຮົ້ວຖາງສວນເນາະ ກຽມຊິປູກມັນ ຖາງປ່າແຫຼະພີ່ນ້ອງເອີຍເນາະ. ຍັງໄປຖາງຢູ່ເພິ່ນວ່າເນາະ. ຫາກະເພິ່ງເລີ່ມເຮັດປີນີ້ເນາະ. ປີຜ່ານມາກະເຮັດໄຮ່ເຮັດນາ ແລ້ວກະເພິ່ນກະໄປຫາຮັບນີ້ແຫຼະພີ່ນ້ອງເນາະ ຮັບຈ້າງ ເພິ່ນໝູ່ພາໄປກະໝູ່ເອີ້ນໄປ ເພິ່ນກະໄປຊ່ອຍ ເປັນກຳມະກອນ. ເພິ່ນກະບໍ່ແມ່ນວ່າເພິ່ນເປັນຊ່າງດອກ ປະສົມປູນ ຍໍປູນ ຂົນດິນບລັອກນີ້ແຫຼະ ຊ່ອຍຊ່າງເພິ່ນນີ້ແຫຼະເນາະ. ເພິ່ນກະເບິ່ງແລ້ວ ທາງບ່າວເພິ່ນເຫັນກະ ເອົ້າ ເພິ່ນກະເປັນຄົນທີ່ວ່າໜ້າສົງສານຢູ່ພີ່ນ້ອງເນາະ. ຖ້າເຫັນບ່າວເພິ່ນເຫັນມື້ແລກກະ ເພິ່ນກະຊ່ອຍແບບບໍ່ຕິວ່າແນວນັ້ນແນວນີ້ເນາະ. ໝວກກໍບໍ່ໄດ້ໃສ່ ເສື້ອແຂນຍາວກໍບໍ່ໄດ້ໃສ່ ທົນແດດທົນຝົນ. ເອົາ ໂອເຄເດີພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຕົວຈົບຄລິບລົງແລ້ວເນາະ ພົບພໍ້ກັນຄລິບໜ້າຄລິບຕໍ່ໄປພີ່ນ້ອງເນາະ. ແຕ່ວ່າມື້ນີ້ກໍທາງບ່າວເຜີຍກໍຊິໄດ້ຂໍລາກັບເນາະ. ກ່ອນອື່ນກໍຂໍຂອບມຸກຂອບໃຈ FC ພີ່ນ້ອງເນາະ ທີ່ເຂົ້າມາຕິດຕາມໃຫ້ກຳລັງໃຈທາງບ່າວເຜີຍເນາະ ແຕ່ຕົ້ນຈົນຈົບ ແລ້ວກໍບໍ່ກົດຂ້າມໂຄສະນາທາງບ່າວເຜີຍໄປພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃໝ່ເດີພີ່ນ້ອງເດີ. ມື້ອື່ນກະຊິບໍ່ໄດ້ຂຶ້ນມາ ມື້ອື່ນນີ້ພີ່ນ້ອງເນາະ ກະຊິຢູ່ພຸ້ນກ່ອນ. ທາງບ່າວເຜີຍກະຈັກວ່າຊິໄປສວນມັນບໍ່ຈັກພີ່ນ້ອງເອີຍເນາະ. ຟັງເບິ່ງ ຖ້າບໍ່ໄດ້ມາກໍຄືຊິເຫັນພີ່ນ້ອງເນາະ ບາງທີກໍໄປສວນມັນ ທາງບ່າວເຜີຍກໍໄດ້. ດຽວເຮົາກໍຊິສຳພາດເພິ່ນອີກເທື່ອຢູ່ ທາງອ້າຍຕຸ້ຍເນາະ. ເອົາ ໂອເຄເດີພີ່ນ້ອງເນາະ ຜິດພາດປະການໃດກາບຂໍໂທດຂໍອະໄພ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ທາງບ່າວບຸນເຜີຍເຮັດຄລິບດີໆ ຄລິບຕໍ່ໄປເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ເດີພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.